ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນເນາະ ວ່າຈະເປັນທາງໃນ ແລະກະຕ່າງປະເທດເນາະ ພໍ່ແມ່ພີ່ນ້ອງ. ມື້ນີ້ສາວສີກະເຮັດງານມື້ວັນທີ 3 ເນາະ ເຮັດງານມື້ວັນທີ 3 ແລ້ວ ຮູ້ສຶກຈັ່ງໃດເນາະທຸກຄົນ ແລະກະໃນການເດີນທາງເຂົ້າມານີ້ ແບບປະທັບໃຈຫຍັງແດ່ ແບບທີ່ເຂົ້າມາລອບນີ້ເນາະທຸກຄົນ ທີ່ສາວສີບໍ່ໄດ້ມາກະປະມານປີ 4 ເດືອນແລ້ວທຸກຄົນ ກັບໄປຢູ່ບ້ານນະເນາະ ກັບໄປກະດົນເຕີບທຸກຄົນເອີຍ ເມືອຢູ່ບ້ານ. ບັດນີ້ເປັນຈັ່ງໃດມາເຮັດງານ ຫຼາຍຄົນກໍຖາມວ່າ ມາເຮັດງານບ່ອນເກົ່າ ຫຼື ບ່ອນໃໝ່ເນາະທຸກຄົນ. ອັນນີ້ກໍດຽວຈະມາຕອບໃຫ້ໃນຄລິບນີ້ແຫຼະທຸກຄົນເອີຍ ເຊິ່ງ ແລ້ວກໍເປັນເພາະຫຍັງຄືແບບບໍ່ໄປເຮັດງານບ່ອນເກົ່າເນາະ. ອ້າວ ມື້ນີ້ກໍຈະມາຕອບໃຫ້ເນາະທຸກຄົນເນາະ. ຄືສາວສີລົງມາລອບນີ້ກໍຄືມາທຳງານກະມາທີ່ໃໝ່ເນາະ ບໍ່ໄດ້ໄປບ່ອນເກົ່າເດີທຸກຄົນ. ສາເຫດທີ່ບໍ່ໄດ້ໄປ ແລ້ວກະອີກຢ່າງເຮົາກະລາອອກແລ້ວເນາະທຸກຄົນ. ເຮົາກະຢາກມາຫາປະສົບການໃໝ່ໆ ສິ່ງໃໝ່ໆ ຄືເຮົາຢູ່ຫັ້ນກະເປັນແຄຊເຊຍຢູ່ໜ້າຮ້ານເນາະ ແຕ່ບັດນີ້ມາເຮັດງານໃໝ່ກະຄືເປັນງານຂາຍກັບເຂົ້າ ເປັນພວກສະເຕັກຫັ້ນແຫຼະທຸກຄົນ ແຕ່ເຮົາເຮັດໜ້າທີ່ໃໝ່ເນາະ ກະຄືຈະເຮັດໜ້າທີ່ແບບຢູ່ໃນ ຈະວ່າຢູ່ໃນຄົວກໍບໍ່ແມ່ນເນາະ ເພາະວ່າຄືໂຕະນີ້ເນາະ ເບິ່ງ ສາວສີຈະໃຫ້ເບິ່ງເນາະ ເຫັນບໍ່ທຸກຄົນ ຄືໂຕະຢູ່ຂ້າງໃນ ເຫັນບໍ່ ເວລາສາວສີຈະເຮັດຂາຍເນາະ ກໍຈະຢູ່ທາງໜ້າເລີຍທຸກຄົນ ເຫັນບໍ່ ເອົາເນາະ ມັນກໍຈະຢູ່ຂ້າງໜ້າແບບນັ້ນທຸກຄົນເລີຍ ເວລາເຮົາເຮັດ ຄືແບບຢາກໄປຫາສິ່ງໃໝ່ໆນະເນາະທຸກຄົນ ກັບໄປບ່ອນເກົ່າມັນກະຈະວ່າຈັ່ງໃດ ແລ້ວແຕ່ຄວາມສະບາຍໃຈເນາະ ຂອງໃຜຂອງມັນທີ່ຈະໄປເຮັດຢູ່ບ່ອນໃດເນາະ ກະແບບນັ້ນແຫຼະທຸກຄົນ. ບາງຄົນກະຍ້າຍງານ ປ່ຽນງານ ຢູ່ບ່ອນຫັ້ນເພິ່ນກະອາດຈະມີພະນັກງານ ມີຄົນແດ່ເນາະ ເຮົາກະບໍ່ໄດ້ຖາມທຸກຄົນເລີຍ ເພາະວ່າເຮົາກະຢູ່ຫັ້ນກະດົນໆ ແບບມັນກະຈົນ ເວົ້າແລ້ວກະເນາະທຸກຄົນ ຢູ່ບ່ອນໃດບ່ອນໜຶ່ງ ມັນກະບໍ່ແມ່ນວ່າບໍ່ໄດ້ກັບໄປ ກະບໍ່ແມ່ນວ່າມັນບໍ່ດີຈັ່ງຊັ້ນຈັ່ງຊີ້ເດ້ທຸກຄົນ ມັນຄືແບບເຮົາຢູ່ດົນ ບາງເທື່ອມັນກະອີ່ມໂຕເລີຍເນາະທຸກຄົນ ຢາກຈະວ່າດີກະບໍ່ແມ່ນ ແລ້ວກະເສີຍໆຫັ້ນນະທຸກຄົນ. ທຸກຄົນເຂົ້າໃຈຄຳວ່າອີ່ມຕົວ ອີ່ມຕົວຄືມັນບໍ່ມີອີ່ຫຍັງແລ້ວຫັ້ນນະທຸກຄົນ ແບບມັນກະບໍ່ໄດ້ຄິດຢາກຈະກັບໄປເນາະທຸກຄົນເນາະ. ຈັ່ງຊັ້ນຊະ ເຮົາກະຫາສິ່ງໃໝ່ໆເນາະທຸກຄົນເນາະ ປະສົບການໃໝ່ໆໃຫ້ໂຕເອງນະທຸກຄົນເນາະ. ກະມາເຮັດຢູ່ນີ້ ແຕ່ວ່າຄ່າແຮງມັນກະອາດຈະບໍ່ໄດ້ສ່ຳງານເກົ່າດອກ ເພາະວ່າງານເກົ່າສາວສີກະຢູ່ມາດົນເນາະທຸກຄົນ 7 ປີ 8 ປີ ທຸກຄົນ. ຄືມາງານໃໝ່ລະເຮົາກະຕ້ອງນັບໜຶ່ງໃໝ່ວ່າຊັ້ນຊະເນາະທຸກຄົນ ຕ້ອງນັບໜຶ່ງໃໝ່ເບິດ. ເລີ່ມຕົ້ນກະຂັ້ນຕ່ຳຂອງປະເທດໄທແຫຼະທຸກຄົນ ຂອງຝັ່ງນີ້ຫັ້ນແຫຼະເນາະ ຫຼາຍຄົນກໍຄືຊິຮູ້ແຫຼະ ເລີ່ມຕົ້ນເທົ່າໃດ ແຕ່ວ່າຢູ່ນີ້ຫາເພິ່ນໃຫ້ເປັນວັນເນາະທຸກຄົນ ເພິ່ນຄິດໃຫ້ເປັນວັນ ຄັນວ່າວັນທີ່ເຮົາບໍ່ໄດ້ເຮັດງານ ເພິ່ນກໍບໍ່ໄດ້ຄິດໃຫ້ຈັ່ງຊີ້ນະ ກະເຮັດໆໄປເນາະ ກະດີແຕ່ຢ່າງໜຶ່ງກໍຄືເຮົາຢູ່ນຳເພິ່ນ ຢູ່ນຳເພິ່ນ ຄ່ານ້ຳຄ່າໄຟກະຢູ່ນຳເພິ່ນເບິດເນາະທຸກຄົນ. ສົມມຸດວ່າສະເຕັກໃນຮ້ານນີ້ມີຈັກເມນູ ກໍຄືສາມາດກິນໄດ້ທຸກເມນູເນາະ ພະນັກງານໃນຮ້ານກໍສາມາດກິນໄດ້ທຸກເມນູເລີຍທຸກຄົນ ໃຜຢາກກິນອີ່ຫຍັງກະເນາະ ແຕ່ວ່າບໍ່ແມ່ນຊິວ່ານັ່ງກິນແບບຄືບຸບເຟ ມັນບໍ່ແມ່ນເນາະທຸກຄົນ ຄືແບບເວລາກິນເຂົ້າເພິ່ນກະໃຫ້ເລືອກກິນເມນູນັ້ນນະ ກິນຢ່າງໃດຢ່າງໜຶ່ງເນາະທຸກຄົນເນາະ. ບໍ່ແມ່ນວ່າເພິ່ນໃຫ້ກິນ ເຮົາກໍຊິກິນໄປເບິດເລີຍ ມັນບໍ່ແມ່ນແບບນັ້ນເດີທຸກຄົນເນາະ. ແມ່ນຊິວ່າ ໂອ້ ກິນ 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 ບໍ່ແມ່ນເນາະ. ແຕ່ລະຄົນກໍສາມາດຄາບໜຶ່ງເນາະ ມື້ໜຶ່ງເນາະທຸກຄົນ ເພາະວ່າເພິ່ນໃຫ້ເລືອກກິນໜຶ່ງເມນູນະ. ແຕ່ລະມື້ນີ້ກໍຈະເລືອກກິນເນາະ ໃຜຢາກກິນອີ່ຫຍັງ ຫຼືວ່າຢາກລອງຊິມເມນູອີ່ຫຍັງກໍກິນໄດ້ນະ. ແລ້ວກະອັນນັ້ນເນາະ ແຕ່ວ່າສາວສີບໍ່ເອົາໄປປຽບທຽບກັບອັນຮ້ານເກົ່າດອກເນາະ ເພາະວ່າກົດລະບຽບມັນບໍ່ຄືກັນເນາະທຸກຄົນ. ແຕ່ລະອົງກອນມັນຈະບໍ່ຄືກັນ. ບາງຮ້ານອາຫານເຂົາເຈົ້າກະສາມາດໃຫ້ພະນັກງານກິນໄດ້ເນາະ, ບາງຮ້ານເພິ່ນກະຈະບໍ່ໃຫ້ກິນ ເພິ່ນກະມີກັບເຂົ້າພະນັກງານເນາະທຸກຄົນ. ແຕ່ບ່ອນນີ້ກໍກິນໄດ້ສະບາຍໆເນາະ ກັນເອງ. ຄືມາຢູ່ໃນນີ້ກໍມີແຕ່ໝູ່ກັນເອງເດ້ທຸກຄົນ ຊ່ວຍເຫຼືອກັນເອງ ເປີດຮ້ານ ປິດຮ້ານ ແລ້ວກໍນອນເນາະ. ມັນບໍ່ໄດ້ມີແບບ ບໍ່ມີໃຜເປັນຫົວໜ້າ ບໍ່ມີຫົວໜ້າອັນໃຫຍ່ມາຄຸມ ຄືເຮົາສາມາດແບບວ່າຄ້າຍໆແບບເປັນຮ້ານຕົວເອງເລີຍຊະທຸກຄົນ ເປີດຮ້ານປິດຮ້ານເນາະ ໂດຍທີ່ບໍ່ມີຫົວໜ້າມາຊີ້ນິ້ວສັ່ງວ່າຕ້ອງເຮັດອີ່ຫຍັງກ່ອນ ຕ້ອງເຮັດອີ່ຫຍັງກ່ອນ. ຄືຢູ່ນີ້ໃຜຫຍິບຈັບອີ່ຫຍັງກໍຄືເຮັດຊ່ອຍກັນເບິດເນາະທຸກຄົນ ຂໍແຄ່ໃຫ້ງານມັນອອກມາດີ ເປີດຮ້ານໄດ້ວ່າຊັ້ນຊະເນາະ. ອັນນີ້ແຫຼະ ມັນສະບາຍໃຈນະທຸກຄົນເນາະ. ຢູ່ນີ້ກະ ສາວສີກໍລອງເຮັດໄປລອງເບິ່ງເນາະທຸກຄົນ ວ່າຈະໄປຮອດໃສຫັ້ນນະ. ແຕ່ວ່າເລື່ອງງານເລື່ອງຫຍັງນີ້ ສາວສີບໍ່ຄ່ອຍກ່ຽງເນາະ. ຂໍກິນນ້ຳກ່ອນ. ເລື່ອງງານເລື່ອງອີ່ຫຍັງນະ ສາວສີບໍ່ຄ່ອຍກ່ຽງງານເນາະທຸກຄົນ ຍົກເວັ້ນງານທີ່ໄປບຸກ ໄປແບກປູນແບບໜັກໆແດ່ເນາະ ອັນນັ້ນເຮົາແບກບໍ່ໄດ້ກໍຄືບໍ່ແບກເນາະທຸກຄົນ. ນີ້ນະ ຄືສາວສີມາຢູ່ໃນຮ້ານນີ້ ແບບສາມາດຊ່ວຍຫຍິບຈັບອີ່ຫຍັງຊ່ວຍກັນໄດ້ເບິດນະ ກໍຄືສາວສີກໍເຮັດໄດ້ເບິດເນາະ. ເອີ້ນວ່າກ່ອນຈະເປີດຮ້ານກໍຖູພື້ນກໍໄດ້ ກວາດພື້ນກໍໄດ້ ໄປຂັດໝໍ້ລ້າງອີ່ຫຍັງ ຍົກອັນນັ້ນນີ້ ເຮັດເບິດໄດ້ທຸກຄົນເນາະ. ວ້າຍ ຢູ່ແຄມທາງທຸກຄົນ ມັນເໝືອນອັນ ຢູ່ແຄມທາງເນາະ ຢູ່ແຄມທາງມັນກໍສຽງດັງແດ່ໜ້ອຍໜຶ່ງເດີທຸກຄົນເນາະ. ນີ້ ແລ້ວກໍຕົງກັນກັບໜ້າເຊເວັ່ນອີກເນາະທຸກຄົນເນາະ. ດີທໍ່ເຊເວັ່ນກໍບໍ່ໄດ້ໄກ ບໍ່ໄດ້ຍ່າງໄປໄກເລີຍທຸກຄົນ. ຄືຮ້ານຢູ່ນີ້ ຝັ່ງນັ້ນກໍຄືເຊເວັ່ນເນາະ. ແລ້ວກະແຖວຊອຍນີ້ຂາຍກັບເຂົ້າກໍຫຼາຍໆນະ ເສຍທີແຕ່ບໍ່ມີເງິນທຸກຄົນເລີຍ. ນີ້ ຂາຍຂ້າງອັນເຊເວັ່ນກະໝາກທຸລຽນທຸກຄົນເອີຍ. ໂອ້ຍເນາະທຸກຄົນ ຄັນໃຜຢາກກິນກະຂ້າມມາປະເທດໄທ ຂ້າມກໍຄືເກົ່າແຫຼະ ຄັນເຈົ້າຂອງບໍ່ມີເງິນເນາະທຸກຄົນ. ເຂົາກໍຂາຍເຕັມຢູ່ຫັ້ນແຫຼະເນາະ ແຕ່ວ່າເຮົານີ້ແຫຼະບໍ່ມີເງິນຊື້ກິນ. ຮູ້ສຶກວ່າໂລລະ 150 ບາດພຸ້ນເດ້ທຸກຄົນເອີຍ. ຫຼຽວໄປນີ້ກໍຍັງເຫັນເນາະ ນີ້ ສາວສີຫຼຽວໄປກໍຍັງເຫັນຮ້ານທຸລຽນເລີຍ ມັນຢູ່ຕໍ່ໜ້າເລີຍ ໂລລະ 150 ບາດ. ວ້າວ ທຸກຄົນ ຍິ່ງດຽວເກັບເງິນກ່ອນເນາະ ເພື່ອຢາກກໍຈະໄດ້ກິນຈັກພູສອງພູນີ້ນາເນາະທຸກຄົນເນາະ. ແນມຢູ່ຊຸມື້ ແນມຢູ່ຊຸມື້ເດ້ທຸກຄົນ ຫາກໄດ້ແຕ່ແນມ ເວົ້າແລ້ວກໍໄດ້ແຕ່ແນມ ແນມໄປກ່ອນເນາະ ເກັບເງິນກ່ອນ. ເອົາ ທຸກຄົນ ນີ້ແຫຼະ ເຮັດງານກະຮູ້ສຶກຈັ່ງໃດກະຕາມທີ່ສາວສີເລົ່າຫັ້ນແຫຼະ ເປັນກັນເອງເນາະ ກະສະບາຍໃຈດີ ແລ້ວກະປະທັບໃຈຫຍັງທຸກຄົນເອີຍ. ມາແລ້ວກະເລື່ອງຂອງກິນທຸກຄົນເອີຍ ເລື່ອງຂອງກິນນີ້ມັນບໍ່ອຶດເນາະທຸກຄົນ. ເສຍທີແຕ່ວ່າເຮົາບໍ່ມີເງິນຄືສາວສີເວົ້າແຫຼະ ແຕ່ວ່າຢູ່ບ້ານນີ້ນະທຸກຄົນ ມັນກໍຈະເປັນອີກແບບໜຶ່ງ. ຄັນມີເງິນມັນກໍໄດ້ກິນຢູ່ ແຕ່ວ່າເງິນນີ້ ການທີ່ເຮົາຈະເອົາເງິນອອກມາຊື້ ມັນກໍຕ້ອງຄິດແດ່ ເພາະວ່າເຮົາຫາເງິນຍາກເນາະ ຢູ່ບ້ານທຸກຄົນ. ຍິ່ງໜ້າຝົນຄືສາວສີເວົ້ານະ ປູກຜັກປູກອີ່ຫຍັງມັນກະປູກບໍ່ໄດ້ເນາະທຸກຄົນເນາະ. ມັນກະອັນນັ້ນແຫຼະ ແລ້ວກະເວລາປູກໄດ້ ແຕ່ວ່າເວລາເຮົາຂາຍ ແລ້ວກະເວລາຈະເອົາມາຊື້ຂອງຢູ່ຂອງກິນນີ້ກະຕ້ອງຄິດວ່າຕ້ອງຊື້ອີ່ຫຍັງເນາະ ເພາະວ່າເງິນມັນໜ້ອຍຫັ້ນນະທຸກຄົນເນາະ. ຄັນຊິຊື້ເບິດກະແທບຈະບໍ່ມີເງິນເກັບເລີຍຫັ້ນນະ ຄ້າຍໆແບບວ່າພໍຢູ່ພໍກິນເນາະ. ຈະເຮັດນັ້ນເຮັດນີ້ມັນກະບໍ່ໄດ້ຄືເວົ້າຫັ້ນແຫຼະທຸກຄົນເອີຍ. ອັນນີ້ກະກຽມເປີດຮ້ານອີ່ຫຍັງແລ້ວລຽບຮ້ອຍເດ້ທຸກຄົນ. ຈັກໜ້ອຍສາວສີກໍໄປໃສ່ຊຸດຢູນິຟອມທຳງານເນາະ ເພາະວ່າອັນເຮົາລົງມາທຳຄວາມສະອາດເນາະທຸກຄົນເນາະ ຕຽມຮ້ານອີ່ຫຍັງກ່ອນ ແລ້ວກະໄປພັກຜ່ອນ ແລ້ວກະມາກິນເຂົ້າອີກ ແລ້ວຕຽມຕົວເຂົ້າງານຕໍ່ແບບນີ້ຫັ້ນນະທຸກຄົນເນາະ. ກະຈັ່ງຊັ້ນແຫຼະ ເອົາ ເຮັດງານມື້ທີສາມກະທຳມະດາທຸກຄົນເອີຍ. ມື້ແລກເຮົາກະຈະແບບວ່າເກັງໆແດ່ໜ້ອຍໜຶ່ງ ເພາະວ່າເລີ່ມງານໃໝ່ເນາະ ມັນເປັນຈັ່ງຊັ້ນແຫຼະ. ແຕ່ວ່າມື້ທີໜຶ່ງເນາະ ມາມື້ທີສອງ ມື້ທີສາມເນາະ ເຮັດນັ້ນເຮັດນີ້ ເຮົາກະເລີ່ມຊິນໝົດແລ້ວທຸກຄົນ. ມັນກະບໍ່ໄດ້ເຖິງ ບໍ່ຮອດອາທິດຊ້ຳທຸກຄົນເອີຍ ເພາະວ່າເຮົາກະເຄີຍເຮັດງານ ຜ່ານງານມາແລ້ວເນາະ ເພາະວ່າຊິເຮັດງານອີ່ຫຍັງເຮົາກະຈະສູ້ງານແດ່ ເພາະວ່າເຄີຍເຮັດງານມາຫຼາຍແລ້ວເນາະ. ເອົາ ທຸກຄົນເອີຍ ຄລິບນີ້ກະຂໍໃຫ້ກົດໄລກົດແຊຄືເກົ່າເນາະ ເພື່ອເປັນກຳລັງໃຈໃຫ້ສາວສີເຮັດງານ ຕໍ່ໆໄປເນາະ ແລ້ວກໍເຮັດຄລິບຕໍ່ໆໄປ. ແຕ່ວ່າສິ່ງທີ່ສາວສີຖ່າຍຂອງຖ່າຍຄລິບນະ ກໍຄືເປັນເວລາຂອງສາວສີເດີທຸກຄົນ. ສາວສີບໍ່ໄດ້ໄປແຍ່ງໄປຍາດເວລາງານເດີ ດຽວຈະວ່າເຂົ້າໃຈຜິດວ່າຖ່າຍແຕ່ຄລິບເນາະທຸກຄົນ. ອັນນີ້ກໍຄືຍັງບໍ່ໄດ້ເຂົ້າງານເນາະ. ເອົາ ສຳລັບຄລິບນີ້ກະ ສາວສີກໍຂໍໂຕລາໄປກ່ອນເດີທຸກຄົນ. ບາຍບາຍເດີ ສະບາຍດີເດີ.